ໃສ່ເບິ່ງດູເງິນຫາ ບໍ່ເຄີຍເຫັນເງິນຫຼຽນທຸກຄົນເອີຍ ບ່າວສັນຍາ. ແມ່ນບໍ່? ແມ່ນຫັ້ນແລ້ວ. ເທົ່າໃດນີ້? ເອົ້າ 4,300. ໂອ້ ຄືຢູ່ບໍ່ເດ້? ເອົາໄປແຕ່ງເມຍ. ເອົາໄປແຕ່ງເມຍບໍ່ນີ້ຫາ? ເອົາໄປແຕ່ງເມຍແລ້ວນີ້ຫາ. ໂອ້ ຖ້າບໍ່ຈຳເປັນບໍ່ເອົາອອກມາດອກ. ອັນນີ້ຫັ້ນໃດ ຢືມກໍບໍ່ມີ ຊິຊື້ຂອງຂວັນໃຫ້ເມຍເດ້ນີ້ ຄ່າດອງຕ່າງຫາກເດ້ນີ້ ຊື້ໃຫ້ເມຍອີກຕ່າງຫາກເດ້. ເຈົ້າຫັ້ນໃດ? ແມ່ນແລ້ວ. ອໍ ມີຄຳບໍ່ແລະເມຍຫັ້ນຫຼືບໍ່? ຄຳຫັ້ນແຫຼະ. ຄຳຈັກບາດ? ຄຳເຊົ້າຄຳແລງ. ໂອ້. ກາບທັກທາຍສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ເຮົາຢູ່ທີ່ຕະຫຼາດເມືອງຄົງທຸກຄົນ ກໍຄືເຮົາມາຕະຫຼາດເມືອງຄົງ ເຊໂດນ ກັບພັນຮຽງທຸກຄົນເອີຍ. ກໍຄືຈຸດປະສົງມາໃນມື້ນີ້ ຊິໄປສັ່ງເຫຼົ້າສັ່ງເບຍ ແລ້ວກໍພັນຮຽງຊິໄປເອົາເງິນອອກຈາກທະນາຄານ 4,300 ຫຼຽນທຸກຄົນ ເພື່ອຈະໄດ້ແຕ່ງເມຍ ກໍວ່າແມ່ນນະມື້ນີ້. ໄປ ໄປລຸ້ນນຳກັນເລີຍທຸກຄົນ ແລ້ວກໍໄປເບິ່ງນຳກັນວ່າເພິ່ນຊິເອົາອອກເທົ່າໃດ. ເພິ່ນບອກບ່າວສັນຍາວ່າຊິເອົາອອກມາ 4,300 ຫຼຽນ. ໂອ້ຍ ຖືວ່າຫຼາຍນະທຸກຄົນ ຊ່ຳນີ້. ຕອນນີ້ຢູ່ທີ່ຕະຫຼາດເມືອງຄົງເຊໂດນ. ມື້ນີ້ເຮົາຊິໄດ້ໄປຫາສັ່ງບົງສັ່ງເບຍທຸກຄົນເອີຍ. ບໍ່ຮູ້ວ່າຊິໄດ້ຫຍັງແດ່ ທາງພັນຮຽງເພິ່ນພາໄປແຕ່ເຊົ້າໆເລີຍນະ. ບໍ່ມີກໍເລີຍໄປເລີຍ. ໂອ້ຍ ລົດຫຼາຍເລີຍ. ເຮົາຊິໄປຈອດຢູ່ໃສ? ຈອດໝ່ອງເກົ່າຫັ້ນເດ້ສະ. ເລີຍໄປເລີຍ ໄປເລີຍ ພຸ້ນ ພຸ້ນ ບ່ອນເຮົາຈອດມື້ນັ້ນເດ້. ຫຼັງຕະຫຼາດ ມັນກໍຊິເຕັມຄືກັນ. ເຕັມຄືກັນບໍ່? ຍັງເຕັມ. ວັນຫຍັງມື້ນີ້ຫະ? ຄົນຄືຫຼາຍ. ວັນຫຍັງກໍຫຼາຍ ຍາມມື້ເຊົ້າແນວນີ້. ອໍ ຍາມມື້ເຊົ້າລະຄົນຫຼາຍ. ໂອ້ ລົດຫຼາຍອີ່ຫຼີທຸກຄົນ. ຕໍ່ນີ້ໄດ້ບໍ່? ພຸ້ນແຫຼະ ຂຶ້ນໄປໜ້ອຍ. ຕໍ່ບໍ່ໄດ້ເດ້ ເຂົາເຈົ້າຢາກອອກໄດ້ຊັ້ນ ເຮົາພັດຍັງ ຍັງເຫິງຢູ່ດອກ ລົດຄັນນີ້. ເອົ້າ ນີ້ແຫຼະ ຕໍ່ເບິ່ງ. ເຮົາບໍ່ເຫິງປານໃດດອກ. ໃສ່ເບິ່ງດູເງິນຫາ ບໍ່ເຄີຍເຫັນເງິນຫຼຽນທຸກຄົນເອີຍ ບ່າວສັນຍາ. ແມ່ນບໍ່? ແມ່ນຫັ້ນແລ້ວ. ເທົ່າໃດນີ້? ເອົ້າ 4,300. ຂ້ອຍກໍດຽວວ່າໃບພັນບໍ່ແມ່ນຕິ? ໂອ້ຍ ແຄ່ເງິນອັນນີ້ຂ້ອຍກໍເຫັນຄືກັນ. ຂ້ອຍຢາກເບິ່ງໃບພັນຫັ້ນນະ ວ່າມັນເປັນແນວໃດ. ບໍ່ໄດ້ເອົາໃບພັນ. ບໍ່ມີໃບພັນບໍ່? ພັນຫຼຽນ. ພັນຫຼຽນ. ສະມາຊິມີ ມີບໍ່? ບໍ່ມີບໍ່? ບໍ່ມີດອກ. ມີແຕ່ຮ້ອຍນີ້ແຫຼະ. ມີແຕ່ຮ້ອຍນີ້. ອໍ ເທົ່າໃດທັງໝົດຫັ້ນພັນຮຽງ? 4,300. 4,300 ພຸ້ນ. ປາດໂທ້ ເບິ່ງ ເບິ່ງ ຂໍບາຍແດ່ໜ້ອຍໜຶ່ງ.ໂອ້ ທຸກຄົນເອີຍ ຢາກໄດ້ເດ້. ເຈົ້າກໍຢາກໄດ້ບໍ່? ຂ້ອຍໄດ້ຮ້ອຍດຽວ. ໃບໜຶ່ງເພິ່ນຊິໃຫ້ຢູ່ບໍ່? ວ່ານີ້ໂອນເຂົ້າຮ້ອຍດຽວ. ໂອ້ ທຸກຄົນເອີຍ 4,300 ເປັນບຸນຕາໄດ໋ນີ້. ໂອ້ ຄືຢູ່ບໍ່ເດ້? ເອົາໄປແຕ່ງເມຍ. ເອົາໄປແຕ່ງເມຍບໍ່ນີ້ຫາ? ເອົາໄປແຕ່ງເມຍແລ້ວນີ້ຫາ. ໂອ້ ຖ້າບໍ່ຈຳເປັນບໍ່ເອົາອອກມາດອກ. ອັນນີ້ຫັ້ນໃດ? ເປົ່າໃສ່ງານ. ໂອ້ ໄປຊື້ໝາກໂປ່ງ ໝາກປຸ້ງ ໄປ. ມື້ນີ້ເຮົາມາພັນຮຽງ ແລະ ຊາວດາທຸກຄົນ ແລ້ວກະທັງປ້າແດ່ ຊິໄປຫາຊື້ໝາກປຸ້ງ ເພື່ອກະກຽມງານດອງພັນຮຽງ. ຊິຊື້ຂອງຂວັນໃຫ້ເມຍເດ້ນີ້ ຄ່າດອງຕ່າງຫາກເດ້ນີ້ ຊິຊື້ໃຫ້ເມຍອີກຕ່າງຫາກເດ້. ເຈົ້າຫັ້ນໃດ? ແມ່ນແລ້ວ. ໂອ້ ຊິຊື້ໂຕໃດແຫຼະເຈົ້າຫາ? ຊິຊື້ເສັ້ນໃດ ເສັ້ນໃດ? ໂອ້ຍ ດຽວນີ້ມັນບາດໜຶ່ງກໍຖືກ 50 ປາຍລ້ານເນາະ. 53 ລ້ານ. ຊິຊື້ບາດໜຶ່ງບໍ່? ບໍ່ນາ ເວົ້າຊື່. ອໍ ມີຄຳບໍ່ແຫຼະເມຍຫັ້ນຫຼືບໍ່? ຄຳຫັ້ນແຫຼະ. ຄຳຈັກບາດ? ຄຳເຊົ້າຄຳແລງ. ໂອ້ ຕອນນີ້ເຮົາຢູ່ທີ່ຕະຫຼາດເມືອງຄົງເຊໂດນທຸກຄົນ ກໍຄືທາງພັນຮຽງເພິ່ນມາແລກເງິນນຳອ້າຍເພິ່ນ ເພິ່ນແລກເອົາເງິນບາດທຸກຄົນ ພໍໄດ້ໄປແຕ່ງເມຍ. ບໍ່ ຂີ້ຄ້ານໄປແຕ່ງ ເຂົາເຈົ້າວ່າຂີ້ຄ້ານໄປແລກໄປຫຍັງ. ຖືກເທົ່າໃດພັນຮຽງ? 4,300. ບໍ່ ຂ້ອຍແລກເປັນເງິນບາດນະ 3,000. ໂອ້ 3,000 3,000 ຖືກເທົ່າໃດ? ແສນປາຍ. ແສນເທົ່າໃດແຫຼະ? ແສນເທົ່າໃດ? 3,000 3,000 ຖືກຢູ່ 90,000. 90,000 ບໍ່? 90,000 ເນາະ. 93,420 ບາດ. ທຸກຄົນ ໂຕນີ້ເປັນເງິນບາດ ເປັນເງິນບາດປະມານ 90,000 ປາຍ ແລ້ວກະໂຕນີ້ນີ້ 21 ລ້ານ 21 ລ້ານປາຍໂຕນີ້ທຸກຄົນ. ຫຼັງຈາກປ່ຽນເງິນແລ້ວ ເຮົາກໍໄດ້ຫາເລາະຕະຫຼາດເມືອງຄົງ ຊິໄປຫາຊື້ເສື້ອຜ້າກ່ອນ ວ່າຊິຊື້ເສື້ອຜ້າບໍ່ຊື້ດອກ ຊິຊື້ແຕ່ບາແຂນ. ທາງນີ້ກໍພັນຮຽງຊື້ ບໍ່ຮູ້ວ່າຊື້ຫຍັງ. ເອົາສີດຳ ເທົ່າໃດນີ້ຫະ? 25. ມີແຕ່ສີນີ້ບໍ່? ແມ່ນ. ໂອເຄ ເອົາໃສ່ຖົງໃຫ້ແດ່. ຊິພາໄປໃສ? ຊິພາໄປຢອກຜູ້ສາວ. ຢູ່ໃສແຫຼະຜູ້ສາວ? ເດ້ ໂອ້ຍ ໄປ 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 ໄປ. ນີ້ ກໍດຽວວ່າຊິໄປໃສດອກ ທາງໃດຜູ້ສາວ ໄປ ໄປ ໄປເບິ່ງດູ. ໃສ ຊິບອກອັນສາວຕິ່ງຕ່ອຍບໍ່? ແມ່ນບໍ່ພັນຮຽງ? ຕິ່ງຕ່ອຍແມ່ນບໍ່? ຕ່ອຍຕິ່ງ ຕ່ອຍຕິ່ງ. ໂອ້ ພໍ້ກັບຫຼັງທຸກຄົນເອີຍ. ເອົ້າ ຢອກຜູ້ສາວ ຫຼືຊິໄປຫາຊື້ເສື້ອບາດນີ້? ໂອ້ ຊົງງາມເລີຍ. ໃສລະຜູ້ສາວຂາຍເສື້ອ ມາພີ້. ຂາຍຢູ່ ຂາຍຢູ່. ຮະ? ຜູ້ສາວຂາ ໄປ ໄປ ໄປ. ບໍ່ເປັນຫຍັງ ຂ້ອຍຖ້າໄດ້. ເລືອກຕົວໃດໃຈກໍເຈັບທີດຽວນີ້ຮະ. ນີ້ໆ ເອົາສີຂາວນີ້ເຮີ້ຍ ມັນຈະປອດໄພ. ສີຂາວ ຈະເບິ່ງອັນນ່າ ພໍ່ແອ ຫຸ່ນຂອງພໍ່ແອ. ໂອ້ ລາວບໍ່ເອົາໄດ້ເສື້ອສີຂາວ. ຮະ? ລາວບໍ່ເອົາແລ້ວ. ລາວບໍ່ເອົາບໍ່? ບໍ່ເອົາແລ້ວ. ແບບໃດ? ລາວສະໄຕສີດຳນີ້ແຫຼະ. ສີນີ້ກໍໄດ້ ສີນີ້ກໍໄດ້. ໃຫ້ພໍ່ແອ ເບີໃດນ້ອງ? ລາວໂຕໃຫຍ່ເດ້. ໂຕໃຫຍ່ ໄດ້ຢູ່ດອກອັນນີ້ຮະ. ໄດ້ບໍ່? ເຮີ້ຍ ມັນນ້ອຍໂພດມັນ. ນ້ອຍໂພດເນາະ. ຊື້ໃຫ້ພໍ່ແອ. ຖາມເພິ່ນດູ ໃຫຍ່ກວ່ານີ້ບໍ່ມີບໍ່? ໃຫຍ່ກວ່ານີ້ບໍ່ມີບໍ່ເສື້ອນີ້? ໄປ ຊິຮອດດອງພັນຮຽງແຫຼະ. ຢາກແຕ່ງໂຕຫຼໍ່ຄືກັນນະເຮົາກະ. ຄຣີມອີ່ສັງກະຊື້ໝົດແຫຼະ. ເສື້ອເພິ່ນຊິບໍ່ຊື້ ບໍ່ໄດ້ເດ້ນີ້. ຊິເອົາແຂນຍາວໃຫ້ລາວບໍ່? ເອົາສີຫຍັງ? ຮະ? ແຂນຍາວຫັ້ນແຫຼະ ຊິເຮັດຈັ່ງໃດເບິ່ງ. ເອົາໃຫຍ່ກວ່ານີ້ ນີ້ ໃຫຍ່ກວ່ານີ້ມີບໍ່? ມີ ມີ. ໃສ? ເບີ XL ເນາະ. XL. XL. ປະມານເບີ L ຂ້ອຍເອົາໃຫ້. ນີ້ແລ້ວອັນ ໄດ້ຕິພັນຮຽງ ຊື້ໃຫ້ ສົ່ງແລ້ວລາວມີແລ້ວ. ຊິຊື້ສົ່ງໃຫ້ລາວແດ່ບໍ່? ສົ່ງລາວມີແລ້ວ. ລາວມີແລ້ວ ຊື້ແຕ່ເສື້ອ. ຂ້ອຍຢາກຊື້ຢູ່ ແຕ່ວ່າຄັນຊື້ສົ່ງລາວ ລາວຕ້ອງມາເບິ່ງເອົາ ລາວຕ້ອງມາໃສ່ ມາແທກເອົາເອງນະ. ແມ່ນຫັ້ນແຫຼະ ເຮົາບໍ່ຮູ້ ເຮົາບໍ່ຈັກຊິຊື້ ຈັກລາວຈັ່ງໃດ. ມີສົ່ງອັນດຽວຫັ້ນແຫຼະ ຊື້ໃຫ້ລາວຖືກໂລດ. ສົ່ງຫຍັງ? ສະລິບບໍ່? ແມ່ນ. ນີ້ລາວໃສ່ໄດ້ບໍ່ຈັກເນາະ. ໄດ້ ໄດ້ ໄດ້. ຖ້າບໍ່ໄດ້ມາປ່ຽນໄດ້ບໍ່ອ້າຍ? ໄດ້ ມາປ່ຽນໃຫ້. ແທກດູ ຂໍ້ໂຕແທກດູ ຄັນເລິງໄດ້. ໂອ້ ຂໍ້ໃຜຂໍ້ມັນ. ເລິງຂໍ້ໂຕ ເລິງດອກ. ເລິງ ເລິງລາວໄດ້ ໜ້ອຍໜຶ່ງ. ລາວໄດ້. ເຮົານີ້ນະຊິໃສ່ເບີປະມານເບີ 30. ອັນນີ້ເດ້ຊະ ຫຼື 31. ຖືກ ໄດ້ ໄດ້ ໄດ້. 31 ນີ້ ໄດ້ 31. ແບບນີ້ຄືຢູ່ໄດ໋. ລາວສູງໄດ໋. ຊົງອັນນີ້ກໍສູງແຫຼະ. ລາວສູງໄດ໋ ລາວມັນບໍ່ເຂີນລາວບໍ່? ບໍ່ເຂີນດອກ. ຊື້ສົ່ງໃສ່ ເທົ່າໃດນີ້ຮະ? 120,000 ກີບ. 110,000 ເນາະ. 110,000 ກໍບໍ່ໄດ້. ລົດໃຫ້ຄົນຫຼໍ່ ຫຼໍ່ແລ້ວ 120,000. ອໍ 120,000 ເອົາ 120,000 ກໍ 120,000 ເນາະ ຄົນຫຼໍ່ເນາະ. ເອົາແລ້ວ ບໍ່ມີເງິນຕິດໜີ້ໄດ້ບໍ່ເອື້ອຍ? ມັນປັນເກັ່ງ. ເອົາ 120,000. ຫຼິ້ນຢູທູບແຮງຫຼາຍ ຜູ້ສາວແຮງຫຼາຍ. ເອົາ ບໍ່ແມ່ນຜູ້ສາວ ບໍ່ມີຜູ້ສາວ ນ້ອງມີເມຍແລ້ວ ກໍເລີຍວ່າບໍ່ມີຜູ້ສາວ. ບໍ່ຄື ບໍ່ຂຶ້ນເຟສເດີ. ເອົ້າ ຂອບໃຈເດີ ຄົນທຳງານ. ໂດຍ ໂດຍ ໂດຍ. 180,000 ຍັງກໍອ້ອຍກັບປາໄລຊິໄປເລາະຫາຢູ່ໃສ? ຄັບ ຖາມຫາຄົນໄປ ຜູ້ໃດຜົວເຈົ້າ? ຈັກຊິນຳເລີຍເນາະ. ນ້ອງ ນ້ອງເບິດບໍ່? ນ້ອງຊາຍ ແລ້ວກໍນີ້ອ້າຍ. ໂອ້ ຂ້ອຍເປັນເອື້ອຍ. ຜົວເຈົ້າໄວ້ໃນຕູ້ແລ້ວບໍ່? ຜົວຂ້ອຍເຊື່ອງໄວ້. ໂອ້ຍ ມີແຕ່ໂຕງາມໆ ບາດນີ້ ແບຣນດອລ ເຊັດບາດນີ້ ຂອງແບຣນແພງຊັ້ນ. ແບຣນແພງບໍ່ນີ້? ເທົ່າໃດເດ້ຮະ? ຊົງນີ້ ລຸ້ນນັ້ນບໍ່ຈ້າ 185,000. 185,000 ໃສ່ເບິ່ງດູພັນຮຽງ. ມີເສື້ອຂາວກາງຮ້ານຢູ່ບໍ່? ໂອ້ ມີໂຕຄັກເວີຍ. ໂອ້ ໂດຍ ໂດຍ. ເອົາ ເບິ່ງດູ. ຂ້ອຍກໍຢາກໄດ້. ເຮົາກໍຢາກໄດ້ຄືກັນແບບນີ້. ເອົາບໍ່? ເອົາ ຊິຊື້ໃຫ້ບໍ່? ເອົາ ຊິຊື້ໃຫ້ ເອົາບໍ່? ຊິຊື້ໃຫ້ເປັນຂອງຂວັນ. ໂອ້ ຂອງຂວັນ. ໃນໆກໍຊິເອົາເມຍປະແຫຼະ ຊິຊື້ໃຫ້. ເອີ ເຖົ້າປານນັ້ນບໍ່? ລາວໄດ້ຊັ້ນບໍ່ຊື້ໃຫ້ບໍ່? ຊາວດາໄດ້ຊັ້ນບໍ່ຊື້ໃຫ້ຊາວດາໄດ້ບໍ່? ເຄື່ອງຂ້ອຍຫຼາຍ ໃຊ້ບໍ່ເບິດ. ໄດ້ສົ່ງແລ້ວທຸກຄົນ. ພັນຮຽງວ່າໄດ້ແລ້ວ ເພິ່ນກໍຊິເອົາເມຍປະແຫຼະ. ເພິ່ນຊື້ໃຫ້ໂຕໜຶ່ງ 150,000. ສະປອນເຊີໃຫຍ່. ໂອ້ ຄັກອີ່ຫຼີ ສົ່ງ ມີແຕ່ໂຕງາມໆ ທຸກຄົນ. ຢ່າວ່າຊິປ່ຽນໃຈແຫຼະ. ບໍ່. ຈັກໜ່ອຍເຫັນເມຍບໍ່ງາມ ຈັກໜ່ອຍເພິ່ນວ່າ ໂອ້ຍ ບໍ່ເອົາແລ້ວ ເພິ່ນວ່າ. ໂອ້ຍ. ຄັນຊື້ແລ້ວກໍຊື້ເລີຍ ໄປ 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 ອອກ. ເກັບຊ່ອຍນີ້ແຫຼະ. ໂອ້ຍ ຜູ້ໃດ ຫາເລາະອີ່ຫຍັງນີ້ຫະ ທາແປ້ງທາຄຣີມແລ້ວບາດນີ້. ໂອ້ ບາດຊິເອົາເມຍແລ້ວແຕ່ງໂຕເດີບາດນີ້. ເອົາຫຍັງຫັ້ນນະ ນ້ຳຫອມບໍ່? ໂອ້ ປິ່ນຟັດ. ນ້ຳຫອມເອັກ ນ້ຳຫອມເອັກມີບໍ່? ໂຕນີ້ຂອງວິນແຫຼະເນາະ. ວິນພາ. ເອົາໂຕນີ້ແຫຼະ. ກິນແບບໃດແຫຼະ? ໂຕບໍ່ໄດ້ເບິ່ງກິນ. ອໍ. 25,000 ໂຕນັ້ນ 28 ໂຕນີ້ 35. ເອົາ ມັນຕ່າງກັນເບິດ. ຕ່າງກັນໃໝ່ ໂຕນີ້ເປັນແບຣນຕ່າງ ໂຕນີ້ຂອງຈຸລາເຮີບ ໂຕນີ້ຊີຕາ. ອໍ ເອົາ ພໍ ຄົນລະອັນ 383. ໂອ້ ຄິ້ວເຈົ້າງາມເນາະ. ໂອ້ ງາມເລີຍຄິ້ວລາວ. ກໍງາມ ຕົວຈິກສັກ ບໍ່ງາມໃຜຊິໄປສັກ. ໂອ້ ສັກເອົາບໍ່ນີ້ຫະ? ສັກເອົາ. ເທົ່າໃດສັກນີ້? ລ້ານປາຍ. ໂອ້ຍ ໝົດນຳສັກຄິ້ວເນາະ ອັນນີ້ບໍ່ໄດ້ໝົດນຳຊື້ດອກ. ແມ່ນ ໄປ ໄປທາງໃດບັດນີ້? ຜູ້ໃດຜູ້ ໄປ ໄປນະ ທອງນີ້ ຊິບໍ່ເອົາໄປໃຫ້ລາວເລີຍ. ມີຜ້າປິດບໍ່ນີ້ອີກຫະ? ຮະ? ມີຜ້າປິດບໍ່? ໂອ້ ອັນນີ້ບໍ່ແລ້ວ ໂຕນີ້ເອົາໂຕອັນນີ້ເດ້ ໂຕມີຜ້າປິດ ແມ່ນເຮົາຂຸດຢູ່ນີ້. ນ້ຳເຢັນກໍສີແດງເນາະ. ແມ່ນ. ຄັນບໍ່ຢາກໃຫ້ເດັກນ້ອຍຫຼິ້ນ ມອງລັອກໄວ້ເດ້ລະ. ແມ່ນ. ແມ່ນບໍ່ ພັນຮຽງ? ນ້ຳເຢັນສີແດງ. ຮ້ອນ ຮອດ ຮອດ. ຄັນຮອດສີແດງ ເອີ ນ້ຳຮ້ອນ. ເທົ່າໃດ? ໂອ້ ຊື້ຈັກແກັດທັງໝົດນີ້? ເທົ່າໃດກໍ 12 ອັນແຖມສອງ. ໂອ້ 12 ແຖມສອງ ແຖມສອງແພັກ. ຊື້ຫົກແຖມໜຶ່ງ. ແພັກເທົ່າໃດກ່ອນນີ້? ແພັກລະແສນ. ແພັກລະແສນ. ຊື້ຫົກແພັກແຖມໜຶ່ງ. ແພັກໜຶ່ງ. ບັດເປັບຊີ 80 ບໍ່? ເປັບຊີບໍ່ມີ. ບໍລິສັດໂຄກໄດ້ ເອີຍ ຂຶ້ນລົດເລີຍ ໄປ ຂຶ້ນລົດ ຂຶ້ນລົດ ແບ່ງກັນ ແບ່ງກັນ. ໄປທຸກຄົນ ບັດນີ້ ຫຼັງຈາກຊື້ນົງຊື້ນ້ຳແລ້ວ ເຮົາກໍຊິໄດ້ໄປຫາສັ່ງແນວອື່ນອີກ ບໍ່ຮູ້ວ່າຊິສັ່ງຫຍັງແດ່ນະ. ເນຍ ບັດມື້ນະຄື 80 ໂອ້ ບໍ່ 80 ພຸ້ນນະ ລາວຂາຍ 80. 80. ມັນເບົາໆ ໜຶ່ງ ຈົມມາພີ້ເລີຍ ພັນຮຽງ. ຂຽວ. ໝາກໄມ້ຫາເອົາອອກກ່ອນ. ໂຮງງານເບຍລາວ ມາສັ່ງເບຍກ່ອນທຸກຄົນເລີຍ. ຊິເອົາຫຍັງພັນຮຽງ? ມາສັ່ງເບຍໄດ້ບັດນີ້. ສັ່ງເບຍ. ໂອ້ ແມ່ນບໍ່ໄດ້ເນາະ. ລາວເບຍ. ເບຍລາວ. ເບຍລາວບໍ່? ລາວເບຍບໍ່? ຄິດວ່າລາວເບຍດອກ ບໍ່ແມ່ນເນາະ. ເອົາຫຍັງ? ຂ້ອຍຍັງມາສັ່ງເບຍ ຢູ່ໃສນີ້? ໃສ່ 150 ລ້ານ ສົ່ງບໍ່ໄດ້ ວຽກຫຼາຍ ວ່າຊິໃຫ້ເພິ່ນໄປສົ່ງ ເພິ່ນວ່າໄປສົ່ງບໍ່ໄດ້ ກໍມີແຕ່ຊິໄດ້ມາເອົາເອງແຫຼະທຸກຄົນເອີຍ. ມາຮອດເຮືອນແລ້ວທຸກຄົນ ກໍຄືເຮົາຊິໄດ້ເອົາລົງເຄື່ອງຂອງ ຫຼັງຈາກນັ້ນເຮົາກໍຊິໄດ້ເດີນທາງໄປກັບພານຮຽງອີກ ໄປຫາຊື້ຊຸດ ເພື່ອຊິໄດ້ເຂົ້າພາຂວັນ. ເອົາເຂົ້າໄວ້ໃນເຮືອນເລີຍບໍ່ນີ້? ໄວ້ນຳໝູ່ມັນ ໄວ້ນຳໝູ່ມັນ. ມີໝູ່ອີກຢູ່ໃນຫະ? ມີ. ໂອ້ ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ໄປເມືອງເພັງອີກນະ ກໍຄືໄປເອົາຊຸດພານຮຽງ. ຕອນນີ້ກຳລັງເດີນທາງໄປທຸກຄົນເອີຍ. ໄປໄດ້ໄປເອົາຊຸດບໍ່ ຫຼືວ່າເອົາແນວໃດ? ຂ້ອຍບໍ່ເຂົ້າໃຈ. ເອົາສົ່ງ. ໂອ້ ໄປເອົາສົ່ງ. ສົ່ງສັ່ງຕັດໄວ້ປະມານ ໄດ້ຢູ່ປະມານອາທິດໜຶ່ງ ອາທິດປາຍແຫຼະ. ຊິໄປເອົາຢູ່ໃສແຫຼະ? ຊິໄປເອົາຢູ່ໃນເມືອງພຸ້ນແຫຼະ. ກະໂຕເມືອງໂລດ. ແມ່ນ ໂຕເມືອງເລີຍ ເມືອງເພັງ. ໄປທຸກຄົນ ຮອດແລ້ວທຸກຄົນ. ບາດນີ້ເຮົາໃຫ້ພານຮຽງລົງໄປເອົານະ ເພາະວ່າສົ່ງໂຕດຽວ ເຂົາເຈົ້າຫຍິບໃຫ້ເປັນທີ່ຮຽບຮ້ອຍແລ້ວ ມີແຕ່ເອົາສົ່ງແລ້ວກໍຊິກັບບ້ານເລີຍ. ໄດ້ແລ້ວ ນີ້ເດ້. ໃຜ? ອໍ ເປັນຊຸດແນວນີ້. ສົ່ງສອງໂຕ ສອງໂຕ. ມີແຕ່ສົ່ງ ນີ້ເດ້ ມີແຕ່ສົ່ງທຸກຄົນເອີຍ. ເທົ່າໃດອັນນີ້ຮະ? ໂຕໜຶ່ງ 800. 800 ບາດ. ແມ່ນ ຖ້າວ່າຕັດເປັນຊຸດທັງເຊິ່ງເສື້ອນັ້ນ ໂຕອັນນັ້ນຊຸດໜຶ່ງ 1,500. ໂອ້ ເຈົ້າເອົາແຕ່ສົ່ງເນາະ. ແມ່ນ ມີແຕ່ຕັດໃຫ້ອີ່ພໍ່ຊຸດໜຶ່ງ. ອໍ ໂດຍ ໂດຍ ໂດຍ. ໄປທຸກຄົນ ກັບບ້ານນີ້ ບ້ານກະໂພ ອັນນີ້ເນາະ ບ້ານກະໂພ ເມືອງເພັງ. ບ້ານຄອນຊາຍ. ຄອນຊາຍບໍ່? ແມ່ຈີນ ແມ່ຈີນຢູ່ເຮົານີ້ແຫຼະ. ແປດ ແມ່ສຸພີ ເກົ້າ ຄູນ ຄູນກໍແມ່ນຄູນເຮົານີ້ແຫຼະເນາະ ເກົ້າ 10 ແມ່ດອກ 11 ພອນ 12 ບາດນີ້ ໜ່ວຍ ຂໍ້ທີຫົກ ໜ່ວຍປ້ອງກັນຄວາມສະຫງົບ ມີລຸງຫວັນ ໜຶ່ງນີ້ ສອງນີ້ ທ່ານຂານ ສາມນີ້ ທ່ານແດງ ສີ່ ທ່ານອີຟັນ ມີສີ່ເດີ. ເອົາ ບອກໄວ້ວ່າຫຍັງ ເອີ້ນວ່າພະແນກ ພະແນກຫຍັງ? ອໍ ພະແນກຍ່ອງອາຫານນະ ເຮົາຊິເອົາໃສ່ໃນໃດບັດນີ້? ອັນນີ້ປ້ອງກັນຄວາມສະຫງົບນີ້ມີແລ້ວ ນີ້ຫົກ ມີທ່ານ ສີ່ທ່ານ. ຫຼັງຈາກຮັບແຂກໄປແລ້ວເນາະ ເຂົ້າຕູ້ເຂົ້າຕັ່ງແລ້ວ ເຮົາຕ້ອງໄດ້ຍ່າງເອົາອາຫານເນາະ ຍ່າງເອົາອາຫານແລ້ວເຮັດຫຍັງບັດນີ້? ຕ້ອງໄດ້ຍື່ນເຂົ້າ ຫຼືວ່າເອົານ້ຳມາຮັບ ມາເຮັດຈັ່ງໃດບັດນີ້? ເສີບ ເອົາເສີບແຂກ ຮັບປະທານອາຫານນະ. ອັນນີ້ຖືວ່າຢາກຂໍແຮງງານນຳອ້າຍນຳນ້ອງຫັ້ນ ແຕ່ຜູ້ຊິມອີກ ວ່າຊິມີອາຫານ ຫຼັງຈາກພັກແລ້ວ ເຮັດແລ້ວ ອາບນ້ຳອາບໃນມາແລ້ວເນາະ ກໍມາຊ່ວຍກັນອີກຄືເກົ່າ. ຍໍ ງານສອງເທົ່າ ງານສອງເທົ່າ ຊ່ວຍກັນ ອ້າຍໆນ້ອງໆຫັ້ນແຫຼະ. ເພາະວ່າຢູ່ໃນນີ້ເພິ່ນວ່າບໍ່ແຕ່ງ ເພິ່ນວ່າ ເພິ່ນວ່າບໍ່ແຕ່ງ ຄັນແຕ່ງແລ້ວມັນກະສັບສົນ ຈັ່ງຊັ້ນແຫຼະ ເພິ່ນຍໍມື 10 ນິ້ວນີ້ແຫຼະ ໃຫ້ອ້າຍໃຫ້ນ້ອງນັ້ນຊ່ວຍເຫຼືອ. ຮັກແພງບັນດາອ້າຍເອື້ອຍນ້ອງ ລຸງປ້າອາວາ ເພາະວ່າໃນງານລຸງໂສມມື້ນີ້ ຖືວ່າໄດ້ເຊື້ອເຊີນພໍ່ແມ່ອ້າຍເອື້ອຍນ້ອງໝົດທຸກຄົນ ເພາະວ່າລູກຊາຍລາວນີ້ຈະແຕ່ງງານເນາະ ຈະແຕ່ງງານ. ຈັ່ງຊັ້ນຈຶ່ງຮຽກຮ້ອງມາຍັງບັນດາພໍ່ແມ່ອ້າຍເອື້ອຍນ້ອງນີ້ ຈັດເປັນລະບົບ ແຕ່ວ່າມັນບໍ່ຄົບບໍ່ຖ້ວນ ກໍເຮົາຕ້ອງເພີ່ມໃສ່ອີກເທື່ອໜຶ່ງເນາະ. ປະທານໃນງານນີ້ເຂົ້າວຽກທີໜຶ່ງ ປະທານໃນງານນີ້ຈະແມ່ນ ໜຶ່ງ ພໍ່ເຖົ້າກຳເນາະ ພໍ່ເຖົ້າໄຂນີ້ ສອງ ພໍ່ບ້ານອາດ ສາມ ພໍ່ເຖົ້າກັ້ງ ສີ່ ພໍ່ເຖົ້າໄຫຼ ຫ້າ ລຸງພຽນ ຫົກ ລຸງຂຽນ ເຈັດ ລຸງໃຈ ແປດ ບ່າວພິມມະສອນເນາະ ເກົ້າ ຜູ້ອ່ານເອງນີ້ແຫຼະເນາະ. 10 ນີ້ ພໍ່ໃຫຍ່ສີທົນ ພໍ່ໃຫຍ່ສີທົນເນາະ. 11 ເຖົ້າພໍ່ພາຍ. 12 ລຸງວົງນີ້ 12 13 ລຸງຄຳຄາດ. 14 ນາຍບ້ານສຸດໃຈ ຄືພໍ່ບ້ານນ້ອຍ. ພໍບໍ່ສ່ຳນີ້ ທ່ານສະແດງ ຫຼືວ່າເພີ່ມເຂົ້າອີກບໍ່? ອັນນີ້ຄືລາຍຊື່ຂອງປະທານຢູ່ໃນງານເນາະ. ປະທານຫຼືວ່າເຈົ້າພາບ ມີຢູ່ 14 ເພາະວ່ານັ້ນຖືກຢ້ຳເນາະ. ຍັງ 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 ຖືວ່າ ອັນນີ້ຄັບ ມີຢູ່ 14 14 ທ່ານ ແລະ ວັນນີ້ 14 ທ່ານເນາະ. ເຂົ້າຂໍ້ທີສອງນີ້ ເບິ່ງແຍງຝ່າຍເຖົ້າແກ່ ອັນນີ້ແມ່ນມອບໃຫ້ລຸງ ຜູ້ທີໜຶ່ງກໍແມ່ນລຸງເຈເນາະ ຜູ້ທີສອງກໍແມ່ນລຸງແອ ຈັກແອໃສແລ້ວເນາະ ແອສະແດງບໍ່ ຜູ້ທີສາມກໍແມ່ນລຸງສົມນີ້ເນາະ. ອັນນີ້ຖືວ່າເບິ່ງເຖົ້າແກ່ເບິ່ງແຍງ ທີ່ເພິ່ນຊິໄດ້ກິນໄດ້ຢາກກໍແມ່ນສາມທ່ານນີ້ແຫຼະວ່າຊະ ມີນ້ຳມີໃນຫັ້ນ. ແລະເຂົ້າຂໍ້ທີສາມ ຮັບແຂກເບິ່ງແຍງທົ່ວໄປ ໜຶ່ງ ພໍ່ຫຼຸຍ ສອງ ທ່ານຂານ ສາມ ທ່ານຄຳໄຫວ ສີ່ ທ່ານສໍ ຫ້າ ທ່ານໄຊ ໄຊກໍຊິແມ່ນລຸງໄຊຍ່ອຍເຮົາແຫຼະເນາະ ຄືອັນນີ້ ຫົກນີ້ແມ່ນທ່ານອິນປັນ ເຈັດ ທ່ານໂກ້ ໂກ້ນີ້ບໍ່ແມ່ນໂກ້ອັນນັ້ນຕິເນາະ ໂກ້ໂດລາເຮົານີ້ເນາະ ແປດ ທ່ານປ່ອງ ເກົ້າ ທ່ານງາ 10 ທ່ານລ້ານ 11 ທ່ານຄຳກອນ 12 ທ່ານລຸງທັນເຮົາເນາະ ລຸງທັນ 13 ພໍ່ໝູພົງນີ້ ວັນເລືອດນີ້ ອັນນີ້ຖືວ່າຮອດ 13 ເນາະ 14 ທ່ານກາ 15 ທ່ານທອນ 16 ທ່ານຄຳດີ 17 ທ່ານໝານພອນ 18 ທ່ານອຸໄດ 19 ທ່ານຈິດ 20 ທ່ານອີ່ຫຍັງ ຕອງບໍ່ເຈົ້າ ໝໍດອງເນາະ ດອງ ທ່ານດອງ ຖືວ່າ 20 ທ່ານດອງ ດອງ ດອງ ມີ 20 ຄົນເນາະ 20 ຄົນ ອັນນີ້ແມ່ນລາຍຊື່ຜູ້ທີ່ຮັບແຂກ ຖືວ່າພາຍໃນງານ ຮັບແຂກເບິ່ງແຍງທົ່ວໄປ 20 ຄົນ. ເຂົ້າວຽກທີສີ່ ໜ່ວຍຮັບຜິດຊອບສະບຽງອາຫານ ຖືວ່າກູຊິນຫັ້ນແຫຼະເນາະ ໜຶ່ງ ທ່ານຈິດ ສອງ ທ່ານເຄນ ສາມ ທ່ານທອງ ສີ່ ທ່ານສີລຸຍ ນີ້ສີລຸຍເນາະ ສີລຸຍ ຫ້າ ແອມີ ຫົກ ແຊມ ເຈັດ ຕົວ ແປດ ທອງ ທ່ານທອງ ເກົ້າ ເທືອ 10 ກຸ້ງ 11 ຈອຍ 12 ຍາ 13 ມອງ 14 ໂປ້ 15 ເປາະ ມີບໍ່ເປາະ? ມີ ມີ ອ່ານໄປຕອນນີ້ ເປາະ ມີ ພະແນກ ມີຢູ່ 15 ອັນນີ້ ທາງດ້ານ ໜ່ວຍຮັບສະບຽງອາຫານ ຖືວ່າກູຊິນນັ້ນແຫຼະ ນັບແຕ່ໄປລົງໄປຫຍັງພຸ້ນແຫຼະເນາະ ພັກຂຶ້ນຄຽງ ບາດນີ້ປຸງແຕ່ງ ປຸງແຕ່ງນີ້ກະ ປຸງແຕ່ງກໍລືມສະຫວັນ ຫຼືວັນພັນ ພະແນກປຸງແຕ່ງນີ້ແມ່ນ 11 16 ພະແນກແມ່ຄົວເດ້ເນາະ ເນາະ ປຸງແຕ່ງ ເອົາ ວັນ ເອົາເຂົ້າໜ່ວຍທີຫ້າ ໜ່ວຍປຸງແຕ່ງອາຫານ ໜຶ່ງ ນາງອ້ອຍ ສອງ ນາງແກ້ວ ສາມ ນາງໜິງ ໃນການລວມງານດອງຂອງພັນຮຽງນະ. ເອົາ ທຸກຄົນ ສຳລັບວິດີໂອນີ້ ບ່າວສັນຍາກໍຊິໄດ້ຈົບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.